ເມືອງໂພນທອງ ຈັດກິດຈະກຳແຂ່ງຂັນຊົກມວຍສາມປະເທດ ເພື່ອສ້າງຂະບວນການ. ວັນທີ 1 ມິຖຸນານີ້, ຄະນະພັກຄະນະກຳມະການປົກຄອງເມືອງໂພນທອງ ຮ່ວມກັບພະແນກການກົມກອງທີ່ກ່ຽວຂ້ອງຂອງແຂວງ, ຂະແໜງການທີ່ກ່ຽວຂ້ອງຂອງເມືອງ ໄດ້ຈັດການແຂ່ງຂັນຊົກມວຍມິດຕະພາບສາມປະເທດ ກຳປູເຈຍ, ລາວ, ໄທ. ການແຂ່ງຂັນໄດ້ຈັດຂຶ້ນຢູ່ຄ້າຍມວຍຄູອອດ ບ້ານໜອງບົວ ເມືອງໂພນທອງ ໂດຍການເຂົ້າຮ່ວມຂອງທ່ານ ບຸນຄົງ ພັນວົງສາ ຄະນະປະຈຳພັກແຂວງ, ປະທານກວດກາພັກແຂວງ, ປະທານອົງການກວດກາລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງ, ຜູ້ຊີ້ນຳວຽກງານຮອບດ້ານເມືອງໂພນທອງ, ທ່ານ ບຸນທັນ ໄຊຍະແສງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງໂພນທອງ, ທ່ານ ໄພສານ ອ່ອນໄຊວຽງ ປະທານຄະນະກຳມະການເມືອງໂພນທອງ, ມີຄະນະພັກເມືອງ, ປະທານຄະນະກຳມະການຕາແສງເກົ້າເກິ່ງ, ມີການນຳຂະແໜງຫ້ອງການທີ່ກ່ຽວຂ້ອງຂອງເມືອງ, ມີນັກທຸລະກິດ, ຜູ້ປະກອບການ, ຄະນະກຳມະການຕັດສິນ, ຄະນະນຳກິລາ, ຄູຝຶກ, ນັກກິລາມວຍຈາກສາມປະເທດ ແລະ ພໍ່ແມ່ພີ່ນ້ອງຊາວເມືອງໂພນທອງເຂົ້າຮ່ວມຊົມຮ່ວມເຊຍ. ທ່ານ ໄພສານ ອ່ອນໄຊວຽງ ປະທານຄະນະກຳມະການປົກຄອງເມືອງ, ປະທານຄະນະກຳມະການຈັດການແຂ່ງຂັນ ໄດ້ມີຄຳເຫັນວ່າ ການຈັດງານແຂ່ງຂັນຊົກມວຍມິດຕະພາບສາມປະເທດໃນຄັ້ງນີ້ ສຸດທີ່ມີຄວາມໝາຍສຳຄັນ ເພາະເປັນສັນຍະລັກແຫ່ງມິດຕະພາບ, ຄວາມສະໝານສາມັກຄີ ແລະ ຄວາມເຂົ້າໃຈອັນດີງາມ ລະຫວ່າງປະຊາຊົນສາມຊາດ ລາວ, ກຳປູເຈຍ, ໄທ ທີ່ມີສາຍພົວພັນທາງປະຫວັດສາດ ແລະ ວັດທະນະທຳຜູກພັນກັນມາຍາວນານ. ການແຂ່ງຂັນຊົກມວຍໃນຄັ້ງນີ້ຍັງເປັນການສ້າງຜົນງານ, ສ້າງຂະບວນການສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ, ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ເພື່ອຄຳນັບຮັບຕ້ອນວັນສິ່ງແວດລ້ອມໂລກຄົບຮອບ 54 ປີ, ວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ. ພ້ອມນີ້ກໍເພື່ອເປັນການປູກຝັງຈິດສຳນຶກໃຫ້ຊາວໜຸ່ມເຍົາວະຊົນມີນ້ຳໃຈນັກກິລາ, ມີລະບຽບວິໄນ, ມີຄວາມອົດທົນ ແລະ ຮູ້ແພ້, ຮູ້ຊະນະ, ຮູ້ໃຫ້ອະໄພເຊິ່ງກັນແລະກັນ. ເຊິ່ງມີນັກມວຍລາວພົບກັບນັກມວຍກຳປູເຈຍເຈັດຄູ່, ນັກມວຍລາວພົບກັບນັກມວຍໄທສີ່ຄູ່. ຜ່ານການແຂ່ງຂັນຕົວຈິງ, ນັກມວຍລາວຊະນະນັກມວຍກຳປູເຈຍສອງຄູ່, ນັກມວຍລາວຊະນະນັກມວຍໄທສອງຄູ່, ສະເໝີໜຶ່ງຄູ່. ນອກນີ້ຍັງມີການແຂ່ງຂັນລະຫວ່າງນັກມວຍລາວກັບນັກມວຍລາວອີກສີ່ຄູ່. ການແຂ່ງຂັນຄັ້ງນີ້ເຫັນວ່ານັກກິລາທຸກຄົນ, ທຸກພາກສ່ວນ ໄດ້ເອົາໃຈໃສ່ເຂົ້າຮ່ວມການແຂ່ງຂັນດ້ວຍນ້ຳໃຈນັກກິລາທີ່ແທ້ຈິງ, ຮູ້ແພ້, ຮູ້ຊະນະ ແລະ ຮູ້ໃຫ້ອະໄພເຊິ່ງກັນແລະກັນ. ແຂ່ງຂັນດ້ວຍໄມຕີຈິດ, ມິດຕະພາບ ແລະ ເພື່ອເສີມສ້າງສາຍສຳພັນອັນດີງາມລະຫວ່າງສາມຊາດ ລາວ, ກຳປູເຈຍ ແລະ ໄທ ໃນຖານະປະເທດບ້ານໃກ້ເຮືອນຄຽງ ໃຫ້ມີຄວາມສຳພັນທີ່ດີຕະຫຼອດໄປ.